ຈັ່ງຊີ້ ເຮົາຊິແຈ້ງ FC ເລີຍ ທຳອິດທຳອໍເລີຍ ເຮົາຊິເຮັດໃຫ້ນ້ອງເດີມຊອງນີ້ ເຮົາຊິຈ້າງເຂົາ 3 ລ້ານ ແຕ່ວ່າອັນນີ້ບໍ່ທັນໃຫ້ ເພາະວ່າຖ້ານ້ອງເດີມນີ້ໄດ້ດີທາງຄລິບຫັ້ນນະ ບັດໜ້າເຮົາຊິເອົາກໍໄດ້ ເຮົາຄິດວ່າແບບນັ້ນຫັ້ນນະ. ແຕ່ໃນເມື່ອວ່ານ້ອງເດີມລາວຊິເຊົາບັດນີ້ ສຸດທ້າຍນຳເຮົາ ແຕ່ວ່າມັນກໍບໍ່ໄດ້ຫຼາຍນະ 3 ລ້ານເນາະ. ໂດຍ ຫຼາຍຫັ້ນແຫຼະ ຫຼາຍສຳລັບເຮົາ ສຳລັບຄືອາຈານຜູ້ເຮັດນີ້ກໍບໍ່ຫຼາຍແມ່ນບໍ່? ແມ່ນ ເພິ່ນເຄີຍໄດ້ຮັບຫຼາຍກວ່າ ແມ່ນ ແຕ່ວ່າເຮົາສັນຍາແລ້ວ ເຮົາຊິໃຫ້ ຕອນໃດເຮົາມີເຮົາໃຫ້ນະ. ຕົວຢ່າງວ່ານ້ອງເດີມໄດ້ ບັດສຸດທ້າຍນີ້ບໍ່ໄດ້ 3 ລ້ານ ຍັງບໍ່ທັນໃຫ້ເລີຍ. ຈົນໃນປັດຈຸບັນນີ້ຍັງບໍ່? ຍັງ. ຖ້າຄູບາອາຈານເພິ່ນເຮັດໃຫ້ ຍັງ. ແຕ່ວ່າຕອນນີ້ນ້ອງຊິເຊົາແລ້ວບັດນີ້. ໂອເຄ ມີແຕ່ວ່າບ່າວເຈັບເຄຍເອງ. ຈັ່ງໃດບ່າວຕູນ ໃຫ້ເລີຍບໍ່? ເງິນນ້ອງເພິ່ນເນາະ ໃຫ້ເລີຍ. ທີ່ນ້ອງວ່າເມື່ອຍເດີ. ແມ່ນ. ມັນກໍສົມວ່າເມື່ອຍຫັ້ນແຫຼະ. ເງິນຂອງນ້ອງເທົ່າໃດທີ່ບ່າວເຈັບນັ້ນ ບ່າວເຈັບຝາກນຳບ່າວຕູນເມຍກີ້ນີ້ ນັບໃຫ້ເລີຍ. ນີ້ ນີ້ ເງິນຢູທູບ ເບິ່ງ. ແຕ່ວ່າ ດີໃຈບໍ່? ບໍ່ດີໃຈເລີຍ ຊິເຊົາເລີຍ. ດີໃຈ. ດີໃຈບໍ່? ໂດຍ. ເບິ່ງເດີ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ຕອນນີ້ກະມາຮອດເຮືອນພີ່ສາວຂອງນ້ອງເດີມພີ່ນ້ອງເນາະ, ແຕ່ວ່ານ້ອງເດີມເພິ່ນກໍບໍ່ຢູ່ ໄປທຳທຸລະເນາະ, ແຕ່ວ່າກຳລັງໃຫ້ເດັກນ້ອຍໄປຕາມ. ແຕ່ວ່າຕອນນີ້ເດີນທາງ ສະບາຍດີເດີ ບ່າວຕູນ ສະບາຍດີເດີ. ໂອ້ ທາງນັ້ນສະບາຍດີເດີ. ໂດຍ ສະບາຍດີເດີ. ໂອ້ຍ ນີ້ແຕ່ພີມາ ມາຢູ່ນີ້ ນີ້ແຕ່ພີມາ. ແມ່ນ ໃຜຢາກເບິ່ງເຂົ້າໄປເບິ່ງຊ່ອງບ່າວຕູນເລີຍ. ແມ່ນ ເຫັນຜີ ເຫັນຜີ ຜີຫຼອກທີມງານ ສຸດທ້າຍທີມງານຫຼອກຜີ. ອໍ ພີ່ນ້ອງ ບໍ່ທຳມະດາເດີ ພີ່ສາວນ້ອງເດີມນີ້ ເປັນເຈ້. ເຮົາລະຄິດວ່າມີແຕ່ຢູ່ບ້ານເຮົາເນາະ. ເຂົາລວຍກວ່າເຮົາອີກ ເຂົາພັດລວຍກວ່າບ້ານເຮົາອີກ. ເຮົາຄິດວ່າຜູ້ໜຶ່ງແຫຼະຢູ່ບ້ານເຮົາ. ກໍທຳມະດາ ກໍເບິ່ງເຮືອນເບິ່ງຊານນັ້ນແຫຼະນີ້ ມັນກໍໃຫຍ່ແຫຼະ ແຕ່ວ່າມັນເປັນທາງບ້ານເຮົາກໍເຮັດແບບນີ້ແຫຼະພີ່ນ້ອງ, ຄົນມີເງິນກໍແບບນີ້ແຫຼະ. ຖ້າບໍ່ມີມັນຊິອອກແບບຕ່າງອີກ. ອັນນີ້ແຫ້ງເດ້ນີ້. ແຫ້ງບໍ່? ແມ່ນ ແຫ້ງແລ້ວ. ລອງເບິ່ງ ເດ້ ຊຽນກາເຟ. ລອງເບິ່ງໄອ້ບົງ. ຫຶ? ສ່ຳນັ້ນແຫຼະ ແຫ້ງກໍຊິເດ້ ວ່າຕົວນີ້ແຫ້ງເຄີຍ ແຕ່ວ່າ ບໍ່ ມັນແຂງນະ ມັນແຂງ ມັນແຂງ. ລອງກິນນະ. ເຮົາຍ່າງເຮົາກໍຮູ້ແລ້ວນະ. ຍັງ ຍັງອີກປະມານສອງມື້ນີ້. ຍັງ ຍັງ. ສ່ຳນີ້ກໍໃກ້ຄຽງ ສ່ຳສອງມື້ພໍດີ. ວ່າເຂົາຕັດເດ້. ຈັກສອບນີ້ ເບິດນີ້? ຫຼາຍເຕີບເດ້ນີ້. ພະບາດໜຶ່ງໄດ້ສີ່ຫ້າສອບ. ຫ້າສອບ ຄັນຫ້າສອບກໍ 25 ແມ່ນບໍ່? ສ່ຳສີ່ປາຍ ສີ່ປາຍສອບພະບາດໜຶ່ງ. ອັນນີ້ບໍ່ໄດ້ໜາເດ້ ມັນບາງ. ສ່ຳສີ່ປາຍສອບ. ນີ້ ນ້ອງເດີມລາວຖ້າແຕ່ເຊົ້າແລ້ວ ແຕ່ວ່າເຮົານີ້ຊ້າ. ບໍ່ມີລົດ ຖ້າລົດ ເລີຍມາຊ້າໜ້ອຍໜຶ່ງເນາະ. ແຕ່ວ່າຊິລໍ ນ້ອງເດີມຢູ່ນີ້ບໍ່? ນ້ອງເດີມເພິ່ນມາກ່ອນພີ່ນ້ອງເນາະ. ໂດຍ ໄປໃສບໍ່ຕູນ? ເລາະ ເຮັດຄືເລາະນີ້ແຫຼະ. ເຮີ້ຍ ຖ່າຍແລ້ວຫວາ? ມານີ້ກ່ອນ. ອະໄລຄັບ? ເງິນເຈົ້າຖືມາຢູ່ບໍ່? ເງິນພໍ່ຕູນເອງບໍ່? ແມ່ນ. ມີຢູ່ ມີຢູ່. ເທົ່າໃດ? ສ່ຳ 2 ແສນ. 2 ແສນ ຈະທຳອະໄລຄັບ? ໃຫ້ນ້ອງເດີມແຫຼະ. ໂອ້ ໃຫ້ລາງວັນບໍ່? ບໍ່ແມ່ນ. ຢູທູບ. ເງິນເດືອນຢູທູບ. ເພິ່ນໄດ້ເທົ່າໃດລະເດືອນນີ້? ໃຫ້ນ້ອງເດີມລາວແຈ້ງເອງ ແຕ່ວ່າເອົາເງິນມານີ້ກ່ອນ 200,000. ໂອເຄ ມາ ເອົາເບິ່ງ ບໍ່ຮອດ. ໄດ້ຫຼາຍເນາະ ສີ່ໃບ. ໂອ້ຍ ດົນແລ້ວບໍ່ໄດ້ມາຢ້ຽມຢາມເຮືອນຂອງ ເດີ ຊິຖ່າຍຮູບເລີຍ ຊິໃຫ້ນ້ອງເດີມລ້ຽງເລີຍ. ໜຶ່ງ ສອງ ໂອເຄ ໃຫ້ນ້ອງເດີມລ້ຽງ. ເຈົ້າປະນຳເຈົ້າກໍໄດ້ຊັ້ນ ເອົາມາ. ມ້ຽນໂລດ. ນີ້ພີ່ນ້ອງ ແຕ່ລໍຖ້ານ້ອງເດີມມອບໃຫ້ນ້ອງເພິ່ນ. ມີຄົນໄປເອີ້ນແລ້ວບໍ່? ມີ ມີ. ລາວລົງໄປເບິ່ງຄວາຍກ່ອນ ບໍ່ແມ່ນໄປສວນກາເຟ. ລົງໄປເບິ່ງຄວາຍ. ແມ່ນ. ບໍ່ແມ່ນໄປວຽກຕິ? ບໍ່ ບໍ່. ແມ່ນໄປເສຍຫຍ້າຫຍັງ? ບໍ່ ບໍ່ ບໍ່. ແຕ່ເສຍຫຍ້າມັນຊິດົນເນາະ. ເຮົາໃຫ້ລະດັບເງິນຊ່ຳນີ້ນີ້ຕ້ອງຢູ່. ປະໂທ ປະໂທ ຄື ເບິ່ງສວຍ ໆ ຕ່ອຍຕິປະຕູນ ໂອ້ຍ ເຮີ້ຍ ຕໍ່ໜ້າ ໄປຕາມໃຈຂອງຕົວເອງ ເຫັນບໍ່? ສະບາຍດີເດີນ້ອງເດີມເດີ ບໍ່ສະບາຍປານໃດເນາະ. ໂດຍ ສະບາຍດີ. ໄປເກັບກາເຟບໍ່? ໂດຍ. ໃສວ່າໄປເບິ່ງຄວາຍ? ວ່າຊິໄປເບິ່ງຄວາຍ ແຕ່ປ້າບອກໃຫ້ໄປກັບພີ່ສາວໄປເກັບກາເຟ. ພີ່ສາວຫຼືເອື້ອຍ? ພີ່ສາວ ເອື້ອຍ. ເອື້ອຍ ເອື້ອຍກໍເອື້ອຍ ບໍ່ແມ່ນພີ່ສາວ. ເຄີຍລະ. ສະບາຍດີເດີອ້າຍຕູນ. ເອີ ສະບາຍດີ. ສະບາຍດີເດີອ້າຍເຈັບ. ສະບາຍດີເດີຜູ້ໃຫຍ່ໃຈບຸນທຸກທ່ານ. ສະບາຍດີ FC ທັງໄທທັງລາວ ຕ່າງປະເທດ ຫຼືຢູ່ໃນບ້ານ ກໍຂໍສະບາຍດີ ແລະ ສະຫວັດດີເບິດສູ່ຄູ່ສູ່ຄົນເດີ. ສະບາຍດີ. ມາໃຫ້ວົງ. ສະບາຍດີເດີອ້າຍວົງ. ໂອ້ຍ ຄື ຫາຍໃຈຫອບຫືດເນາະ. ເອີ ຢາກຫອບໆເນາະ. ເມື່ອຍ ເມື່ອຍຫຼາຍ. ມີກາເຟກໍບໍ່ບອກ ພວກອ້າຍໄປແບກຊ່ອຍ. ຄືໄດ້ກາເຟຫຼາຍຈັງເລີຍ. ແນວແຊັດວ່າໄປເບິ່ງ ເບິ່ງຄວາຍເນາະ. ແມ່ນ. ກໍເລີຍວ່າຄິດວ່າໄປເບິ່ງຄວາຍລະ ບໍ່ໄດ້ເກັບກາຟອກກາເຟ. ເປັນຈັ່ງໃດ ສະບາຍດີບໍ່? ສະບາຍດີ. ຄືບໍ່ເຫັນລົງຄລິບລົງຫຍັງ? ບໍ່ໄດ້ຖ່າຍຄລິບບໍ່? ບໍ່. ຄືບໍ່ຖ່າຍ? ເຮົາແບບເຮັດວຽກເລີຍ ບໍ່ມີເວລາຈະຖ່າຍຄລິບ. ມີເວລາຕອນ ຢ່າງກະວິວກະບໍ່ຄ່ອຍດີປານໃດ. ເອີຍ ບໍ່ຕ້ອງສົນວິວ. ແມ່ນ ບໍ່ສົນວິວ. ຊີວິດການເປັນຢູ່ຂອງເຮົາ. ເຮົາຮັກ FC ເຮົາຕ້ອງຖ່າຍໃຫ້ FC ເບິ່ງ. ແມ່ນ FC ເພິ່ນກໍ ຢ່າງກະເງິນຊິຕື່ມເນັດກະ ບໍ່ມີ. ໂດຍ. ມັນກໍແມ່ນເນາະ ເປືອງເດ້. ເປືອງ. ເຮົານີ້ 30 ມື້ໜຶ່ງ. ໂອ້ຍ ອັນນີ້ນີ້ແລກປຸບ ແລກເທື່ອລະ 25,000 ເນາະ. ເພາະວ່າຢາກໄດ້ມັນ ເນັດມັນໄວເດ້ ເຮົາກໍຕ້ອງແລກ. ເທົ່າໃດ 25,000? 25,000 ກໍປະມານ 8,000. 8,000. ແມ່ນ. 1000 ເມັກບໍ່? ແມ່ນ 1000 ເມັກ 1000 ເມັກ. ເບິ່ງຊິເບິ່ງຂໍ້ຄວາມ ມັນມີນະ ບໍ່ຈື່ລະ. ເປືອງເຕີມບັດ. ເຈົ້າ ເຈົ້າ ສະບາຍດີ. ໂອ້ ນ້ອງເດີມຮູ້ສຶກວ່າຫອບເມື່ອຍ. ຫອບເມື່ອຍເລີຍນ້ອງເດີມ. ເອີ ເອົາກາເຟໃກ້ເຕີບບໍ່ນ້ອງເດີມ? ກະ ເອີ ນີ້ ຊິວ່າໃກ້ກໍບໍ່ໃກ້ປານໃດ. 8,000 ເມກາໄບ. ຊິວ່າໃກ້ໆ ກໍໃກ້. 8,000 25,000. ໂດຍ. ເນາະ. ເອົາ ຂອງເຮົານີ້ 10,000 ຕໍ່ ຮະ? 6,000 ເມກາໄບ. ເອີຍ ຂອງເຮົາບັດ 25,000 ຕໍ່ 8,000 ເມກາໄບ. ເອົາ 10,000 ເດີ ເຮົາກໍໄວ. ອັນນີ້ໄວອີ່ຫຼີເດ້. ໄວອີ່ຫຼີບໍ່? ປຶບໆໆ ໄວ ແຕ່ກໍເບິດໄວ ແຕ່ກໍເພື່ອໄດ້ລົງ ເພື່ອໄດ້ອັບເດດໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງນະ ກໍຍອມ. ໂອເຄ ບັດນີ້ມີເງິນຕື່ມບັດແລ້ວ ບັດນີ້ນະ. ເອີ ນີ້ຂາຍນີ້ ຂາຍຄລິບ. ບໍ່ແມ່ນຂອງນ້ອງເດີມ. ຂໍ ຂໍ ເພາະວ່າເຮົາເຮັດວຽກ ຍັງບໍ່ທັນໄດ້ຂາຍ. ຂາຍເລີຍ ສ່ຳນີ້ຂາຍເລີຍ. ອັນນັ້ນນ້ອງເດີມໄປຮັບຈ້າງຢູ່ຫັ້ນ ເງິນເບິດເລີຍ ບໍ່ໄດ້ເກັບບໍ່? ຍັງບໍ່ທັນໄດ້ເອົາ. ຮະ? ບັດໄປເອົາແລ້ວຊື້ເຂົ້າ. ຊື້ເຂົ້າ. ໂດຍ. ໄດ້ເທົ່າໃດຄິດວ່າ? ຫື? ໄດ້ເທົ່າໃດຄິດວ່ານະ? ລວມເທົ່າໃດເລີຍ? ລວມທັງເບິດເລີຍ 2 ລ້ານ. 2 ລ້ານ. ໂອ້ ໂອ້ ຮັບຈ້າງໄດ້ 2 ລ້ານ. ຈັກມື້? ໂດຍ. ສອງທິດ. ສອງທິດ. ທິດລະລ້ານ ທິດລະລ້ານ. ເກັບກາເຟ ກັບປ້າສອງຄົນ. ປ້າສອງຄົນ. ໂດຍ. ໄດ້ແບ່ງກັນຄົນລະ ຄົນລະລ້ານກ່ອນພີ່ນ້ອງ. ບັດນີ້ກໍໄດ້ຕື່ມນ້ຳມັນແລ້ວ ບັດແມ່ນໄດ້ຕື່ມບັດ. ບໍ່ຢາກໃກ້ປານໃດນະ. ເອົາ ສຸດເກີນ ສຸດເກີນ. ບໍ່ ຫຍັບມາ ຈົນວ່າບໍ່ເຫັນ. ແມ່ນບໍ່? ເອົາ ໃຫ້ຫຍັບໄປຫຍັບ. ໄອ້ວົງນີ້ຖ່າຍຄລິບຢູ່ຫັ້ນ ຫຼືວ່າຢາກນັ່ງກໍໄດ້ທາງນັ້ນເດ້ ໄອ້ວົງເຈົ້າ. ແມ່ນ. ໄປພຸ້ນ. ເອົາ ໄດ້ແລ້ວ ໄດ້ແລ້ວ. ເກະກະຄືນັ່ງໄກ. ຊິເກະກະເພິ່ນ. ໂອ້ຍ ເຂົານັ່ງ ອະນຸຍາດນັ່ງກໍເປັນ. ກິນເຂົ້າກິນນ້ຳແລ້ວບໍ່ນ້ອງເດີມ? ກິນເຂົ້າກິນນ້ຳໄປເປັນຮຽບຮ້ອຍ. ໄດ້ຫຍັງກິນ? ໂດນຈະໄດ້ມາຫາກັນເທື່ອໜຶ່ງວ່າຊັ້ນ. ຊື້ອັນນັ້ນ ປີ້ງໄກ່. ປີ້ງໄກ່. ໂດຍ. ອ້າຍກໍຊື້ຢາກເຂົ້າ ມາບໍ່ທັນແລ້ວອ້າຍກະ. ເບິດແລ້ວຂອງກິນ ເບິດແລ້ວ ມີແຕ່ແຈ່ວປາແດກກິນບໍ່? ມີແຕ່ແຈ່ວປາແດກແລ້ວມາກິນ. ເຈົ້າຕຳແຊບຢູ່ບໍ່? ໂອ້ ປະຕຳ. ໂອ້ ທີ່ບ່າວຕຸນໄປໃຫ້ກິນແຈ່ວປາແດກ. ນ້ອງບອງນີ້ຕຳໃຫ້ກິນ ແຕ່ວ່າອັນນີ້ໃຫ້ປ້າຕຳ. ຢູ່ບ້ານປະຕຳໃຫ້. ບໍ່ແມ່ນແຫຼະ. ຊ່າງວ່າເນາະ ນ້ອງເພິ່ນກໍເຮັດກິນຢູ່ ເຫັນຢູ່ນຳຄລິບບ່າວເຈັບ. ປີ້ງຊີ້ນ ປີ້ງຊີ້ນໄໝ້ ໄໝ້ເບິດ. ແຕ່ນ້ອງກໍເຮັດແຊບ. ແຊບຢູ່ ເຄີຍກິນຢູ່ ແຊບເດ້ ຊີມືນ້ອງເພິ່ນກີ້ກໍໄປເຮືອນໄປຊານນ້ອງເພິ່ນກໍຕັ້ງອົກຕັ້ງໃຈເຮັດຢູ່ ກິນແຊບ. ແມ່ນ. ບໍ່ເສຍດອກ. ໄດ້ແລ້ວບໍ່ເຂົ້າຈີ່? ນີ້ອ້າຍນີ້ເປັນຄົນຊື້ ບໍ່ແມ່ນແມ່ພິມ. ບ່າວຝົນໄດ້ເອົາມາໃຫ້ຢູ່ບໍ່? ມາໃຫ້. ຮອບກ່ອນໆເດ້ ຕອນມາແຕ່ເຊ. ຕອນມາແຕ່ເຊ ຝາກໃຫ້ບ່າວຝົນ ພໍດີເຫັນໃນຄລິບວ່າຂອງແມ່ພິມ ເຮົາກໍເມັ້ນເລີຍ ເຂົ້າຈີ່ບ່າວເຈັບເດີນະ ເມັ້ນເປັນ 10 ເລີຍຫັ້ນ ເຂົ້າຈີ່ ເຂົ້າຈີ່. ຂອບໃຈແຮ ຂອບໃຈບ່າວເຈັບແຮ. ຂອບໃຈກໍໄດ້ ກັນເອງ. ກັນເອງເນາະ. ຄຳຂອບໃຈມັນກໍບໍ່ແມ່ນຄຳຍາກໆຫັ້ນນະ ມັນກໍຄຳງ່າຍໆ ແຕ່ມີຄວາມໝາຍເລິກເຊິ່ງ. ແມ່ນ ມັນອາດຈະສັ້ນໆ ແຕ່ມັນມີຫຼາຍລ້ານຄວາມໝາຍ. ນະ. ແຕ່ສຳລັບເຮົາກັບນ້ອງເດີມບໍ່ເປັນຫຍັງລະ ມັນ ກໍຂອບໃຈ ມັນເປັນການດີ. ໜ້າທີ່. ເອົາ ຂອບໃຈ ນ້ອງ ຂອບໃຈ ຂອບໃຈເດີອ້າຍເຈັບ. ຂອບໃຈເດີອ້າຍເຈັບ. ແນ່ ເຕັມໃຈ. ເປັນຫຍັງມື້ນັ້ນພວກອ້າຍຊວນໄປສູ່ເຮືອ ນ້ອງບໍ່ໄປ? ຄັນນ້ອງບໍ່ໄປ ພວກອ້າຍໄປເດ້ມື້ນັ້ນ ນ້ອງບໍ່ໄປ ກໍເລີຍວ່າ ແມ່ນ ມັນບໍ່ຄົບນະ. ຄັນວ່າຕຳບັກຫຸ່ງມັນບໍ່ມີປາແດກວ່າຊັ້ນຊະ ອີ່ຫຼີ. ຄາວຽກ. ແລ້ວກໍຄັນຊິໃຫ້ແຕ່ນ້ອງບອງໄປມັນບໍ່ງາມອີກ ແມ່ນ FC ເວົ້າ ຄັນມີນ້ອງເດີມອີກພໍດີ. ແຕ່ວ່າເຫັນອີກຢູ່ບຸນຊ່ວງເຮືອອີກ. ນ້ອງເດີມບໍ່? ແມ່ນ. ໄປຊ່ວງເຮືອ. ບໍ່. ກໍຢອກ ເອີຍ. ເວົ້ານ້ອງ ໂອ້ຍ. ເຫັນແຕ່ນ້ອງນະພີ່ນ້ອງ. ເຫັນນຳບໍ່ໂກດອກ ບໍ່ໂກ ບໍ່ໂກ. ນ້ອງເອື້ອຍນະ ເອື້ອຍນະ. ຢ່າເວົ້າຈັ່ງຊັ້ນ ນ້ອງເພິ່ນເບິ່ງ. ຈັກໜ່ອຍສາວນະເບິ່ງນີ້ ເພິ່ນເຫັນນີ້ ຢ່າໄດ້ບໍ່ຕູນ. ຊິເຄຍອີກແລ້ວເນາະ. ແມ່ນ ບໍ່ໄດ້ຢູ່ບ້ານຢູ່ເຮືອນຢູ່ຊານເດ້ເຈົ້າເນາະ. ບໍ່. ໃຜຊິເບິ່ງເຮືອນເບິ່ງຊານວັນນີ້ ເສັດ ມັນມີເດ້. ບໍ່ໄດ້ເດ້ ຄັນບ້ານເຮົານີ້ເຮົາບໍ່ກ້າຢູ່ເດ້. ແມ່ນ. ຄັນໄດ້ພັກລະທິດໜຶ່ງນີ້ບໍ່ຢູ່ເຮືອນນີ້ ຄຽມແລ້ວ ຢ້ານອີກ. ຄັນຕໍ່ໜ້າອີກ ພັກອີກທິດໜຶ່ງອີກ. ຄັນຢູ່ເຮືອນລະບໍ່ມີວຽກຊິເຮັດເລີຍ ຢູ່ຊື່ໆກໍເມື່ອຍ ເລີຍມາເຮັດຢູ່ນີ້. ເລີຍມາເຮັດຢູ່ນີ້ ຢູ່ບ້ານບໍ່ມີວຽກ ເລີຍມາຢູ່ນີ້. ແຕ່ນ້ອງມາຈັກມື້ແລ້ວ ມາຢູ່ນີ້? ໄດ້ລະ 3 ທິດ. 3 ທິດ. ໂດຍ. ແຕ່ວ່າອ້າຍຊິແນະນຳໃນ ເອີ້ນວ່າຮີດຄອງບ້ານເຮົາເນາະ. ແມ່ນ. ບໍ່ໃຫ້ປະເຮືອນຢູ່ດົນ ຢູ່ດົນເກີນໄປຫັ້ນນະ ທາງບ້ານອ້າຍຖືເດ້. ຄັນເຮົາປະດົນແລ້ວບໍ່ມີໃຜຢູ່ເຮືອນ ໜຶ່ງ ຢ້ານມີຄົນງັດແງະ ຫຼັກໆຫັ້ນນະ ງັດແງະ. ສອງ ໃນວ່າຄວາມເຊື່ອຖື ຄັນເຮົາບໍ່ໄດ້ຢູ່ເຮືອນຢູ່ຊານ ແນ່ນອນລະເຮົາຖືສາສະໜາຜີເນາະ ຜີມັນຖາມຫາເດ້ ເອົ້າ ເຈົ້າຂອງເຮືອນໄປຢູ່ໃສ? ບາງຢ່າງກໍແລ່ນ ມາເຮືອນ ປະມານນັ້ນ. ແມ່ນຢູ່ທາງນີ້ວຽກ ທາງນັ້ນກໍເຮືອນແນ່ເນາະ ກໍດົນໆເທື່ອໜຶ່ງຈຶ່ງມາຢາມ ກໍມາຢາມ ມາ ບໍ່ໃຫ້ເພິ່ນຄິດວ່າ ເອົ້າ ໄປຢູ່ໃສເລີຍ ຄືບໍ່ເຫັນຫັ້ນນະ ແບບນັ້ນ. ເອົາຈັ່ງຊີ້ຊະ ອ້າຍຊິຖາມນີ້ ມານີ້ນີ້ພັກຈັກມື້? ໄດ້ພັກຢູ່ບໍ່? ໄດ້. ຈັກມື້? ເວລາໄປກະໄປສວນກະກິນເຂົ້າກະພັກ ແລ້ວກະຄັນຊິຢູ່ເຮືອນກະມື້ໜຶ່ງ ແລ້ວກັບມື້ນີ້. ມັນບໍ່ແມ່ນແນວນັ້ນ. ມື້ນີ້ນີ້ເຮົານັດເດ້. ຄວາມໝາຍຄືມາຢູ່ນີ້ໄດ້ພັກຜ່ອນເປັນເຕັມມື້ບໍ່? ແບບວ່າເຮັດວຽກເຮັດງານເມື່ອຍກະພັກຜ່ອນຢູ່ເຮືອນຢູ່ຊານ. ພັກ. ປາກຈັກ ໄປສວນແລ້ວກິນເຂົ້າພັກຕອນທ່ຽງ ບໍ່ແມ່ນ ຢຸດ ຢຸດ ຢຸດເຮັດວຽກເນາະ. ແມ່ນ ຢຸດ ຢຸດລາພັກໃນມື້ໜຶ່ງ ຕົວຢ່າງຫັ້ນນະ. ແມ່ນ ທີ່ຈິງລະເດີ ຊິບອກໃຫ້ ທີ່ຈິງລະການທີ່ເຮົາເຮັດວຽກຫັ້ນນະ ເຮົາຢາກໃຫ້ເຮົາສະບາຍແມ່ນບໍ່? ໃນເມື່ອເຮົາເຮັດວຽກໜັກເກີນໄປ ເຮົາບໍ່ສະບາຍອີກບາດນີ້ ມັນກໍຄືເກົ່າຫັ້ນນະ. ເຮັດແນວໃດກໍໄດ້ໃຫ້ມັນພໍດີຫັ້ນນະ ພໍດີກັບຮ່າງກາຍເຮົາ ແລ້ວກໍພໍດີກັບໃນສິ່ງທີ່ເຮົາຮັບໄດ້ນະ. ບໍ່ແມ່ນວ່າຄຸມເຮັດຄຸມເຮັດນະ ເຈົ້ານາຍກໍບໍ່ໄດ້ໃຊ້ ມັນກໍຄືເກົ່າ. ມີແຕ່ເຮັດກັບເຮັດ ຢູທູບນີ້ບໍ່ມີເວລາຖ່າຍ. ທີ່ຈິງກໍມີເວລາ ນີ້ກິນເຂົ້າ ນັ່ງກິນເຂົ້າຕອນທ່ຽງກໍຖ່າຍໄດ້. ຄັນບໍ່ມີຕອນໄປຕອນເຊົ້າ ຫຼືວ່າຢາກປະກອບໃສ່ກັນຕອນໄປ ແລ້ວກໍຕອນເຮັດແປັບໜຶ່ງສັກ 5 ນາທີເນາະ ແລ້ວກໍເຮັດ ເຮັດແລ້ວກໍຕອນຊິພັກຜ່ອນອີກຈັບອີກຫັ້ນນະ ແລ້ວກໍລົງມື້ລະຄລິບນະ. ຄືນ້ອງເດີມນີ້ເຫັນຢູ່ FC ເພິ່ນຖາມຫາຫຼາຍຢູ່ ກໍອັບເດດຊີວິດເຈົ້າຂອງເປັນແນວໃດແນວໃດນະ ກໍອັບເດດໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງ ເພິ່ນ ເຖິງແມ່ນວ່າເພິ່ນບໍ່ມີຫຍັງໃຫ້ ຢ່າງເພິ່ນບໍ່ໄດ້ມີຫຍັງໃຫ້ ແຕ່ເພິ່ນກໍໃຫ້ກຳລັງໃຈເດ້ ໃຫ້ກຳລັງໃຈເຮົາໄດ້ເຮັດວຽກແຕ່ລະມື້ແຕ່ລະວັນ ເພື່ອໃຫ້ເຮົາບໍ່ໄດ້ຮູ້ສຶກວ່າເຮົາຢູ່ໂດດດ່ຽວ ຢ່າງໜ້ອຍກໍມີເພິ່ນໃຫ້ກຳລັງໃຈໃນເມື່ອເຮົາລົງຄລິບ. ແມ່ນ ໆ ປະມານແບບນັ້ນ. ມີແຕ່ວ່າເຮັດຕໍ່ ແຕ່ເຮັດຕໍ່ແຫຼະເນາະ. ກໍອັບເດດນີ້ໄດ້ແລ້ວເດ້ນີ້ ຂໍເລີຍນຳປ້ານຳ ອ້າຍເຂີຍບໍ່? ທີ່ຈິງແລ້ວເວົ້າ ຄັນວ່າເຮັດວຽກແລ້ວບໍ່ມີເງິນເຮົານີ້ ຈັກຊິວ່າຈັ່ງໃດກໍບໍ່ຢາກເຊື່ອປານໃດນະ. ມັນຕ້ອງມີ ມັນຕ້ອງໃຊ້ຫັ້ນນະ ຫຼາຍກໍ 10 20 ພັນ ມັນຕ້ອງໃຊ້ເຕີມບັດເຕີມເບີນະ. ບາງທີເຮົາຫຼິ້ນໂທລະສັບເປັນຫຍັງ ເຮົາກໍຕ້ອງເຕີມບັດແມ່ນບໍ່? ເຮົາກໍລົງຄລິບມັນ ເຮົາຖ່າຍແບບ 10 ນາທີກໍໄດ້ ເຮົາບໍ່ມີເງິນ ຄັນຖ່າຍດົນມັນກໍໃຊ້ເນັດຫຼາຍອີກນະ ປະມານນັ້ນ. ທາງນັ້ນຍັງບໍ່ໄດ້ເວົ້າຫຍັງເລີຍ. ເອົ້າ ມີແຕ່ເອົາເຮັດເປັນເບື້ອງຫຼັງເອົາຊະ ຟັງບ່າວຕຸນ ບ່າວຕຸນເພິ່ນແນະນຳເນາະ ເພິ່ນໃຫ້ສືບຕໍ່ເຮັດຢູທູບ ຢ່າຊິທໍ້ເນາະ. ໂດຍ ແມ່ນ ຢ່າທໍ້ ຢ່າຖອຍນະ ກໍເຮັດ ເພາະວ່າຫຍັງ ເພາະວ່າກໍສັງເກດເບິ່ງຢູ່ ເຂົ້າໄປສ່ອງເບິ່ງຢູ່ ສ່ອງ ເອົ້າ ຄືບໍ່ເຫັນລົງຄລິບລົງຫຍັງຫັ້ນນະ. ບໍ່ແມ່ນວ່າບັດຄົນເຮົາຈັ່ງຊີ້ແຫຼະ ມັນກໍຕ້ອງມີຂຶ້ນມີລົງຫັ້ນນະ. ໃນເມື່ອທີ່ເຮົາຂຶ້ນ ເຮົາກໍໂອເຄ ໃນເມື່ອມັນບໍ່ຂຶ້ນ ຖ້າເຮົາຮັກໃນສິ່ງທີ່ເຮົາເຮັດ ເຮົາກໍຕ້ອງສູ້ຕໍ່ໄປ ເຮົາຕ້ອງເຮັດ. ກໍຄືເຮົາຫັ້ນແຫຼະ ວິວຫາກໍຂຶ້ນດຽວນີ້ ໄປຖ່າຍໜອງບອງ ຄັນບໍ່ໄປມັນກໍບໍ່ຂຶ້ນເລີຍຫັ້ນແຫຼະ. ບາງທີ FC ຂ້ອງໃຈ ເອົ້າ ຄືວ່າໄປຖ່າຍແຕ່ໜອງບອງຊ່ວງນີ້ ເພາະວ່າເຮົາຂຶ້ນມາແຕ່ກະລຶມ ເຮົາກໍໄປຖ່າຍໜອງບອງ ເຮົາກໍດຶງຍອດວິວຫັ້ນນະ ເພາະວ່າເຮົາຊິມີລາຍໄດ້ໜ້ອຍໜຶ່ງຫັ້ນນະ. ພໍໄດ້ມີນ້ຳມັນ ນ້ຳມັນ ມີນ້ຳມັນ ນ້ຳມັນ. ຄືນ້ອງເດີມກໍຄືກັນ ນ້ອງເດີມຕົວຢ່າງວ່າ ຄືຈັ່ງຊີ້ແຫຼະ ພວກອ້າຍມາບໍ່ທົ່ວບໍ່ທັນ ມາຫາຢ້ຽມຢາມນ້ອງ ກໍນ້ອງກໍຈັບຄລິບ ຈັບໂທລະສັບ ອັດຄລິບໄປຫາ ໄປຢ້ຽມຢາມເລີຍພວກອ້າຍ. ແມ່ນ ໂທຫາໂລດວ່າ ໂທຫາກໍໄດ້ ນ້ອງຊິໄປຢາມເດີ ບໍ່ມີໃຜປະຕິເສດ. ໂທຖ່າຍຄລິບກໍໄດ້. ແມ່ນ ຖ່າຍຄລິບກໍໄດ້ວ່າ ຄິດຮອດອີ່ຫຍັງຫັ້ນນະ ກໍຖາມສາລະສຸກສຸກດິບອີ່ຫຍັງ ຄືອ້າຍເຮັດນັ້ນເດ້. ອ້າຍຢູ່ເຊ ອ້າຍກໍໂທ ກໍໄດ້ແລ້ວສ່ຳນັ້ນ. ກໍຖ່າຍ ບໍ່ຕ້ອງທໍ້ດອກ ຖ່າຍໂລດ ເຖິງແມ່ນວ່າໄດ້ບໍ່ຫຼາຍກໍພໍໄດ້ ໄດ້ເຕີມບັດ ຈຸນເຈືອ ແມ່ນຕອນຈຳເປັນ ແຕ່ວ່າໄດ້ແສນໜຶ່ງເນາະ ໄດ້ແສນໜຶ່ງ ສົມມຸດທີ່ຜ່ານມາເຈົ້າໄດ້ແສນໜຶ່ງ ແລ້ວເດືອນຕໍ່ໄປເຈົ້າບໍ່ໄດ້ແສນກີບ ເຈົ້າຢູ່ຊື່ໆເຈົ້າບໍ່ໄດ້ ແລ້ວເຈົ້າຄິດວ່າເຈົ້າຊິໄດ້ລະໆບໍ່ແສນໜຶ່ງ ບໍ່ໄດ້ ຄັນບໍ່ເຮັດກໍຕ້ອງໄດ້ລອງ ມັນກໍມີຫັ້ນແຫຼະໃນຫັ້ນ. ມີແຕ່ວ່າເຮັດແນວໃດກໍໄດ້ ແບບຖ່າຍແບບແນວໃໝ່ໆອີກ ຖ່າຍອີ່ຫຍັງກໍໄດ້ນະ ແບບວ່າລອງເຮັດໃນສິ່ງໃໝ່ໆ ໃນອີ່ຫຍັງກໍໄດ້ ແຕ່ວ່າເຮັດແນວກິນແນວຢາກແບບໃໝ່ໆ ບໍ່ແຊບກໍຢ່າ ລອງສະໄຕແບບນັ້ນ. ມີຫຍັງຢາກຝາກເຖິງ FC ບໍ່? ທີ່ເປັນຫຍັງນ້ອງຄືບໍ່ລົງຄລິບ ເປັນຫຍັງນະ? ແມ່ນໆ ບອກເລີຍວ່າເປັນຫຍັງຈຶ່ງບໍ່ລົງຄລິບ. ນ້ອງເພິ່ນກໍເວົ້າແລ້ວ ໜຶ່ງ ບໍ່ມີເວລາ ສອງ ນີ້ ບໍ່ມີເງິນຊິຕື່ມບັດ ເພິ່ນວ່າ. ມັນກໍມີເຫດຜົນຢູ່ ຄືບັດນີ້ກໍແມ່ນຍອມຮັບວ່າມັນຕ້ອງໄດ້ໃຊ້ຫຼາຍເດ້. ຫຼາຍໆ ບັດ ຫຼາຍໆ ຍອມຮັບວ່າຫຼາຍ. ຖ້າບໍ່ມີເງິນຕື່ມບັດອັນນີ້ມັນກໍແມ່ນ. ແຕ່ເລື່ອງເວລານີ້ ຄືນ້ອງວ່າມັນມີເວລານີ້ ຄືນີ້ອ້າຍຢາກຄັດຄ້ານ. ແມ່ນ. ອ້າຍຢາກຄັດຄ້ານນ້ອງ ນ້ອງວ່າບໍ່ມີເວລາ. ມື້ລະຄລິບ ນ້ອງວ່າມີເວລາ ມີເວລາ ມື້ລະຄລິບມີ. ແຕ່ວ່າຄັນຊິໃຫ້ຖ່າຍ ຄືພວກອ້າຍຖ່າຍມື້ລະສາມສີ່ຄລິບ ນີ້ອ້າຍກະບໍ່ກ້າຖຽງ ເພາະວ່າເຮົາບໍ່ໄດ້ເຮັດວຽກນະ. ແມ່ນ ຄືໄດ້ຖ່າຍຄລິບ ເສຍຍາກ ບໍ່ໄດ້ຈັບກ້ອງ ບໍ່ໄດ້ເວົ້າ ບໍ່ໄດ້ຖ່າຍ ບໍ່ໄດ້ອັນນີ້ບໍ່ໄດ້. ແຕ່ວ່າມື້ລະຄລິບຂອງນ້ອງ ນ້ອງກໍຖ່າຍຕອນເຊົ້າ ມື້ນີ້ນ້ອງຊິໄປເສຍຫຍ້າສວນເດີ ກໍໄປຮອດສວນ ອ້າວ ຕອນນີ້ຮອດສວນແລ້ວ ກໍຢຸດຄລິບ ອ້າວ ຕອນນີ້ອອກເຮັດວຽກ ຖ່າຍເທື່ອລະເລັກເທື່ອລະນ້ອຍ ມາຕັດໃສ່ກັນໃນໜຶ່ງມື້ ມື້ນັ້ນນະ ນ້ອງເຮັດຫຍັງແດ່ ປຶບ ລົງ FC ເພິ່ນເບິ່ງໃນໜຶ່ງມື້ ມື້ນັ້ນ. ແມ່ນ ເຮັດຄືແບບນີ້ ຖ່າຍມື້ນີ້ໃຫ້ໄດ້ລົງມື້ອື່ນ ຖ່າຍມື້ອື່ນໃຫ້ໄດ້ລົງມື້ຮືກໍໄດ້ ແບບນັ້ນກໍໄດ້ ກາງຄືນຈັ່ງເມືອຕັດ. ບໍ່ຕ້ອງທໍ້ດອກ ມື້ລະຄລິບກໍໄດ້ ບໍ່ຈຳເປັນຕ້ອງຫຼາຍຄລິບ ແລ້ວກໍລົງກໍບໍ່ໃຫ້ຈັກ 5 ນາທີກໍມີ 6 ນາທີກໍມີ. ໃຫ້ມັນວາງໂຄສະນາໄດ້ຫັ້ນນະ. ແມ່ນ ລົງເອົາຊ່ຳຊາວຊະ FC ເພື່ອ FC ເພິ່ນຢາກສະໜັບສະໜູນ ເພິ່ນຢາກເບິ່ງຫັ້ນນະ ເພິ່ນຢາກເບິ່ງໃຫ້ເຮົາຫັ້ນນະ. ມັນເວລາມັນກໍສະສົມຢູ່ຫັ້ນ ເວລາການເບິ່ງມັນສະເລ່ຍໃຫ້. ແມ່ນ ບາງທີເຂົາກໍເບື່ອ ເຂົາກໍເບື່ອນ້ອງ ບາງທີແບບຄລິບເກົ່າຫັ້ນນະ ແຕ່ວ່າເຂົາອີ່ຕົນ ໃນຄວາມວ່າເຂົາອີ່ຕົນ ເຂົາເປີດແລ້ວກໍເຂົາກໍຍ່າງໜີເຮັດວຽກ ແບບນັ້ນ ເຂົາກໍເປີດໄວ້ ກໍຄືຄລິບເຮົາຫັ້ນແຫຼະ ເຂົາກໍເປີດ ເຂົາບໍ່ຄ່ອຍໄດ້ເບິ່ງ ເຂົາເປີດ ເຂົາກໍຍ່າງໜີ ບັດເຂົາວ່າເຂົາເບິ່ງ ແຕ່ວ່າບັດເຮົາຖາມລະ ເຮົາເວົ້າກ່ຽວກັບຫຍັງ ເຂົາວ່າບໍ່ຮູ້ ເພາະວ່າເຮົາເບິ່ງຊ່ອຍເຫຼືອຊື່ໆ ແບບນັ້ນນະ. ຢ່າທໍ້ເດີ. ໂດຍ. ຕໍ່ໄປ. ທໍ້ໄດ້ ແຕ່ຢ່າຖອຍ. ທໍ້ໄດ້ແຕ່ຢ່າຖອຍ. ແລ້ວກໍຊິຖາມອີກ ຊິເຮັດຕໍ່ ຫຼືພໍສ່ຳນີ້? ກໍບໍ່ຮູ້ຄືກັນ ບໍ່ໄດ້ຖາມນ້ອງ. ຫຶ? ມັນຕ້ອງຖາມນ້ອງ ມາເຮັດຢູທູບນີ້. ກໍຢູທູບນ້ອງ ເພາະວ່ານ້ອງເດີມຊິເຊົາຖ່າຍແລ້ວ. ຄັນຊັ້ນກໍນ້ອງ ເຊົາຖ່າຍບໍ່? ສ່ຳຊາເພິ່ນມາ ນ້ອງຈຶ່ງມອບໃຫ້ເພິ່ນຖ່າຍຕໍ່. ຄັນນ້ອງຊິເຊົາ ນ້ອງຊິເຊົາເລີຍ ມັນຊິປິດເດ້. ແມ່ນ ມັນຊິປິດ ເສຍດາຍ. ມັນຊິປິດ. ບັດສົມມຸດນ້ອງເດັ່ນມາປຸບ ສົມມຸດຊ່ອງປິດປຸບ ແລ້ວນ້ອງເດັ່ນມາປຸບ ນ້ອງເດັ່ນຕ້ອງເລີ່ມຕົ້ນໃໝ່ອີກ. ທີ່ຈັ່ງຊີ້ ເຮົາຊິແຈ້ງ FC ເລີຍ ທຳອິດທຳອໍເລີຍ ເຮົາຊິເຮັດໃຫ້ນ້ອງເດີມຊ່ອງນີ້ ເຮົາຊິຈ້າງເຂົາ 3 ລ້ານ. ແຕ່ວ່າອັນນີ້ບໍ່ທັນໃຫ້ ເພາະວ່າຖ້ານ້ອງເດີມນີ້ໄດ້ດີທາງຄລິບຫັ້ນນະ ບັດໜ້າເຮົາຊິເອົາກໍໄດ້ ເຮົາຄິດວ່າແບບນັ້ນຫັ້ນນະ. ແຕ່ໃນເມື່ອວ່ານ້ອງເດີມລາວຊິເຊົາບັດນີ້ ສຸດທ້າຍນຳເຮົາ ແຕ່ວ່າມັນກໍບໍ່ໄດ້ຫຼາຍນະ 3 ລ້ານເນາະ. ໂດຍ ຫຼາຍຫັ້ນແຫຼະ. ຫຼາຍສຳລັບເຮົາ ສຳລັບຄືອາຈານຜູ້ເຮັດນີ້ກໍບໍ່ຫຼາຍແມ່ນບໍ່? ແມ່ນ ເພິ່ນເຄີຍໄດ້ຮັບຫຼາຍກວ່າ. ແມ່ນ ແຕ່ວ່າເຮົາສັນຍາແລ້ວ ເຮົາຊິໃຫ້ ຕອນໃດເຮົາມີເຮົາໃຫ້ນະ. ຕົວຢ່າງວ່ານ້ອງເດີມໄດ້ ບັດສຸດທ້າຍນີ້ບໍ່ໄດ້ 3 ລ້ານ ຍັງບໍ່ທັນໃຫ້ເລີຍ. ຈົນໃນປັດຈຸບັນນີ້ຍັງບໍ່? ຍັງ. ຄ່າຄູບາອາຈານເພິ່ນເຮັດໃຫ້. ຍັງ. ແຕ່ວ່າຕອນນີ້ນ້ອງຊິເຊົາແລ້ວບັດນີ້. ໂອເຄ ມີແຕ່ວ່າບ່າວເຈັບເຄຍເອງ. ບໍ່ ຄັນນ້ອງເດີມຍັງສູ້ຕໍ່ ຊິຊ່ອຍ. ບ່າວຕຸນຊິຊ່ອຍໃຫ້. ຈັກ ຄັນວ່າຊິເຊົາກໍບໍ່ຊ່ອຍ. ມັນກໍມີໃນຫັ້ນແຫຼະ ແຕ່ວ່າກໍຍັງເບິ່ງຕົວຈິງ ຖ້ານ້ອງເພິ່ນສູ້ຕໍ່ກໍຊິຊ່ອຍ. ເອົາ ຖາມອີກ ແບບບາງຢ່າງນີ້ ນ້ອງເພິ່ນວ່າຊິເຊົາຖ່າຍແມ່ນບໍ່? ແມ່ນ. ຖ້າເພິ່ນເຊົາຄືແບບເຮົາກໍບໍ່ຊິຊ່ອຍ. ແມ່ນ. ຖ້ານ້ອງເຊົາກໍບໍ່ກ້າບັງຄັບ ເພາະວ່າເຮົາເຊົາມັກໃນສິ່ງນັ້ນ ໄປບັງຄັບມັນກໍບໍ່ໄດ້ຫັ້ນນະ. ແມ່ນ. ກໍຄັນເຊົາກໍບໍ່ເປັນຫຍັງ ສ່ວນທີ່ເຫຼືອເຮົາກໍ ເຊົາຖ່າຍ. ຊິເຊົາເລີຍບໍ່? ໂດຍ. ອ້າວ ເຊົາແລ້ວຢ່າເຊົາເດ້. ແມ່ນ. ນ້ຳຕາໄຫຼວ່າເຊົາ. ຊິເຊົາເລີຍບໍ່? ໂດຍ. ເສຍດາຍຊ່ອງ. ເສຍດາຍເດ້. ຄັນຈັ່ງຊີ້ ອ້າຍຊິບອກ ຄັນນ້ອງເຊົາ ຄລິບ ຊ່ອງເຂົາມັນຊິປິດ. ແມ່ນ ຊ່ອງມັນຊິ ຫຼືວ່າເອົາຈັ່ງຊີ້ ໃຫ້ນ້ອງປຶກສານ້ອງເດັ່ນນະ ໃນລະຫວ່າງທີ່ນ້ອງເດັ່ນບໍ່ຖ່າຍ ນ້ອງກໍບໍ່ຖ່າຍ ເຮົາຊິຂໍຖ່າຍໄດ້ບໍ່? ຢ້ານ ຕົວຢ່າງວ່າບັດນ້ອງຢາກມາຖ່າຍຄືນນີ້ ເຮົາກໍໃຫ້ຄືນແບບນັ້ນ ນ້ອງເດັ່ນ ດີກວ່າມັນຊິປິດນະ. ຊິກັບຈາກວຽງ. ກັບບໍ່? ໂດຍ ເດືອນ 12. ເດືອນ 12 ລາວກັບ. ໂດຍ. ເດືອນ 12 ອັນນີ້ ເດືອນ 12 ແຕ່ວັນທີຍັງບໍ່ທັນຮອດ ວັນທີນ້ອງຊິກັບ. ນ້ອງເລີ່ມ ເພາະວ່າບຸນບາດກໍໃກ້ຊິຮອດ. ບຸນບາດນ້ອງບໍ່? ໂດຍ. ເຢ້ ເຢ້. ຊິໝົດຈຶ່ງ ດຽວ ແຕ່ນ້ອງ ເບິ່ງບ້ານ ແຕ່ນ້ອງເດີມກະບໍ່ໄດ້ຫຼິ້ນ ເພາະວ່າບໍ່ມີຫຍັງ. ບໍ່ເປັນຫຍັງ ບໍ່ເຈັບວ່າບຸນບ້ານ ມີບໍ່ຢູ່ເປັນຫຍັງ. ຂໍແຕ່ມີໜ້າຢູ່. ແມ່ນ ຂໍແຕ່ມີລາຍຊື່ນີ້ ອ້າຍເຈັບ ທີມງານ ມາເດີ ມາຢູ່ມາມ່ວນນຳກັນ ເຖິງວ່າຊິບໍ່ມີຫຍັງ ກະມີຢູ່ນ້ຳຕຸກໜຶ່ງເນາະ ໃນສວນຫັ້ນນະ. ຄັນມິດແລ້ວກະມິດເລີຍ ເຮົາກະມິດ ອັນນີ້ເຮົາກະບໍ່ກ້າ. ທີ່ຈິງອັນນີ້ເຮົາຂໍເດ້ ເຮົາຂໍຮ່ວມ ແຕ່ນ້ອງວ່າບໍ່ມີຫຍັງ ບໍ່ໄດ້ເຮັດຫຍັງ ກະບໍ່ເປັນຫຍັງ ເພາະວ່າຄັນເວົ້າເລື່ອງກິນກະບໍ່ປານໃດນະ. ສະຫຼຸບແລ້ວພີ່ນ້ອງ ນ້ອງເດີມຊິເຊົາເຮັດຊ່ອງຢູທູບແລ້ວ. ເຊົາເລີຍບໍ່? ມັນຢູ່ໃນນີ້ໄດ້ເດ້. ຈັກໜ້ອຍນ້ອງວ່າເຊົາ ແລ້ວນ້ອງຍັງຖ່າຍ ບໍ່ມີຄົນເບິ່ງເລີຍ. ໜຶ່ງໃນ FC ເພິ່ນ ອັນນີ້ເວົ້າຕົງໆ ເຂົາບໍ່ມັກກັນນະ ຄົນແບບເຊົາແລ້ວກໍຖ່າຍ ຖ່າຍແລ້ວກໍເຊົານະ. ເຊົາ ແບບວ່າຄັນເຮົາວ່າເຊົາ ເຊົາແລ້ວກໍ FC ມາເມັ້ນ ປຶບໆໆ ເຮົາມາຖ່າຍອີກ ຈັກໜ້ອຍມັນກໍມີ FC ບາງກຸ່ມເພິ່ນຊິວ່າເຮົານີ້ດຶງຄວາມສົນໃຈ. ແມ່ນ ແບບນັ້ນນະ ເຮົາຕ້ອງຕົງໄປຕົງມາເລີຍ ຄັນວ່າເຊົາຄືເຊົາ ຍັງຄືຍັງ ເຊົາ ຍັງຄືສູ້ຕໍ່ໄປ. ທີ່ຈິງເອົາ ອ້າຍຢາກໃຫ້ແບບນີ້ ໃຫ້ຖ່າຍກ່ອນ ເອົາ ຖ່າຍກ່ອນ ເສຍດາຍ ເສຍດາຍຜູ້ຕິດຕາມ ເຮົາເສຍດາຍເລີຍ ສ່ຳສາເຂົາຊິມາຕິດຕາມສ່ຳນັ້ນນະ. ແມ່ນໆ ໂຄດເສຍດາຍ ບາງຄົນນີ້ທົ່ວໂລກນີ້ເຂົາຕ້ອງການຢາກເປັນຢູທູບເບີນີ້ ບໍ່ແມ່ນເລື່ອງງ່າຍ ແລ້ວກໍເຮັດ 2-3 ປີບໍ່ຜ່ານນະ ແບບນັ້ນນະ. ບັດນ້ອງເຮັດແບບຄາວດຽວຜ່ານນະ ກໍບໍ່ຕິດອກ ເພາະວ່າເຮົາບໍ່ໄດ້ພະຍາຍາມເກີນໄປເນາະ ເຮົາກໍຮູ້ສຶກບໍ່ເສຍດາຍ. ຄືເບົາເຈັບນີ້ ກໍຍັງບໍ່ມີຄົນເບິ່ງ ກໍຖ່າຍຄືເກົ່າ ເພາະວ່າແຕ່ກ່ອນນີ້ເຮົາຖ່າຍເປັນເທົ່າໃດປີແລ້ວ ສ້າງຊ່ອງຢູທູບບໍ່ຜ່ານ ຫາກະໄອ້ຕຽງມາຈຶ່ງຜ່ານຫັ້ນນະ. ໄອ້ຕຽງມາກໍຍັງບໍ່ທັນໄດ້ເດ້ ເບົາຕູນມານຳຫຼັງເກັບກ່ອນ ເຮົາຍັງລະ ມາໃໝ່ໆ. ມັນຕ້ອງໃຊ້ຄວາມພະຍາຍາມເນາະ. ແລກມາດ້ວຍຄວາມອິດເມື່ອຍ ເຮົາກໍເສຍດາຍ. ແມ່ນໆ ເສຍດາຍ ເຮົາເສຍດາຍເດ້ ຕົວຢ່າງມັນປິດຊ່ອງເຮົານີ້ ໂອ້ ສ່ຳຄ້າຍໆ ຄືຖ້າທຽບໃສ່ອັນນັ້ນກໍເມຍຄົນໜຶ່ງເດ້ ຊ່ອງຢູທູບ. ແມ່ນ ກໍຄືແບບນີ້ນະ ນ້ອງເດີມວ່າຢາກເວົ້າຫັ້ນນະ ແມ່ນຢູ່ ຊ່ວງນີ້ນ້ອງມີວຽກເຮັດ ນ້ອງອາດຈະເມື່ອຍກ່ຽວກັບຢູທູບ ແຕ່ຄັນນ້ອງປິດຊ່ວງນີ້ມັນຈະປິດເລີຍ ຕົວຢ່າງນ້ອງບໍ່ໄດ້ລົງຄລິບ ໃຫ້ນ້ອງຄິດຊະວ່າ ມັນມີບາງຊ່ວງທີ່ນ້ອງບໍ່ມີວຽກເຮັດ ບໍ່ມີງານທຳ ເພາະສະນັ້ນນ້ອງຈຶ່ງເອົາຊ່ວງນັ້ນມາຖ່າຍຢູທູບ ກໍພໍໄດ້ມີເງິນຊື້ເກືອແປ້ງນົວໃນເຮືອນໃນຊານ ເສຍຄ່າໄຟຄ່ານ້ຳນະ. ຖ້ານ້ອງເຊົາກໍປິດເລີຍ ຄັນປິດເລີຍແລ້ວກໍນ້ອງຢາກຖ່າຍ ມັນກໍເລີ່ມຕົ້ນໃໝ່ອີກ ຜູ້ຕິດຕາມນ້ອງກໍຫານັບໃໝ່ອີກຈາກສູນ. ແມ່ນ ເລື່ອງເງິນ ເລື່ອງເກັບຫຼຽນນີ້ ເລີ່ມໃໝ່ອີກຈາກສູນອີກ. ຖ້ານ້ອງຖ່າຍເລີຍ ຊ່ວງນີ້ນ້ອງກໍຖ່າຍ ຖ່າຍ ຖ່າຍ ບໍ່ຕ້ອງຫຼາຍດອກ ເອົາມື້ລະຄລິບໄປ ມື້ລະຄລິບ ປຶບ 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 ສ່ຳຊອງແບບບໍ່ປິດນະ. ບັດແລ້ວນ້ອງເດັ່ນມາ ກໍຂຶ້ນກັບນ້ອງເດັ່ນວ່າເພິ່ນຊິຖ່າຍກ່ຽວກັບຫຍັງບາດນີ້. ເພິ່ນສານຕໍ່ ນ້ອງກໍເຕັມທີ່ກັບວຽກຂອງນ້ອງບາດນີ້. ທີ່ຈິງ ນັ້ນ ບໍ່ຢາກໃຫ້ບັງຄັບໃຜນະ ບໍ່ຢາກໃຫ້ບັງຄັບນ້ອງ ແຕ່ວ່າຖາມເລິກໆຂ້າງໃນຢາກ ເບົາເຈັບ ເບົາເຈັບກໍຢາກໃຫ້ຖ່າຍຕໍ່ຫັ້ນແຫຼະ. ອັນນີ້ບໍ່ແມ່ນບັງຄັບເບົາເຈັບ ເປັນການແນະນຳ ຄືເປັນການແນະນຳທີ່ຖືກຕ້ອງຫັ້ນນະ. ແບບມັນອາດຈະທໍ້ ອາດຈະເມື່ອຍ ແຕ່ກະຖ້າເຮົາສູ້ ມັນກະທຸກບັນຫາມັນຍ່ອມມີຄຳຕອບໃຫ້ເຮົາສະເໝີນະ. ຄືຈັ່ງຊີ້ແຫຼະ ເຮົາເຮັດຢູທູບມັນມີບັນຫາເນາະ ແມ່ນບໍ່? ນ້ອງກໍວ່າບໍ່ມີເວລາ ບໍ່ມີເງິນ ແຕ່ບາງເທື່ອຖ້ານ້ອງໄດ້ຜ່ານໃນຈຸດນັ້ນ ສິ່ງທີ່ໄດ້ມາຄືຫຍັງ? ເງິນ ເງິນຈາກຢູທູບເດ້. ມັນຕ້ອງ ອາດຈະບໍ່ຫຼາຍ ມີນະ ແຕ່ກໍໄດ້ ມັນຂຶ້ນລົງນະ ແນວນັ້ນຫັ້ນນະ ຄວາມໝາຍ. ຖາມອາຈານຄົນໃດຄືວ່າ ຢ່າເພິ່ງທໍ້ນ້ອງ ມີແຕ່ວ່າຖ່າຍໆ ມັນມີອີກຄລິບໜຶ່ງມັນຊິປັງອີກ. ມັນຕ້ອງມີນະ ມັນຕ້ອງມີອີກຄລິບໃດຄລິບໜຶ່ງ ບາງທີຄຳເວົ້າຂອງເຮົານະ ແນວນັ້ນມັນເປັນ. ແນວນັ້ນໄດ້ມັນເປັນ. ແນວນັ້ນດັງເລີຍບາດ. ຄືນ້ອງບອງເດ້ ແຕ່ກ່ອນກໍບໍ່ມີຄົນເບິ່ງເດ້ ແຕ່ຖ່າຍຫຼັກຮ້ອຍ. ດຽວນີ້ຍັງຄລິບເກົ່າ. ບໍ່ມີ ຄົນເບິ່ງ 900. ບັດດຽວນີ້ນີ້ ເອົ້າ ໝື່ນລະ ເຮົາໄປຖ່າຍມື້ນັ້ນກໍໝື່ນ ປະມານນັ້ນນະ. ອ້າຍວົງເອີຍ ເອົ້າ ຈັກຊິເວົ້າຈັ່ງໃດລະ. ບັດນີ້ກໍອ້າຍວົງເປີດອີ່ຫຍັງເອີ້ນ ເປີດໂອກາດໃຫ້ອ້າຍວົງເພິ່ນຖາມອີກ ເພິ່ນເວົ້າອັນນັ້ນ ມີແຕ່ເຮົາເວົ້າຜູ້ດຽວ. ແມ່ນ ໃຫ້ແບບເວົ້າແນວໃດກໍໄດ້ ໃຫ້ນ້ອງແບບສູ້ຕໍ່ນະ ສູ້ຕໍ່ ໃຫ້ມີກຳລັງໃຈນະ. ຕາມອ້າຍຄິດວ່າຢາກໃຫ້ສູ້ຫັ້ນແຫຼະ ຫຼືວ່າມັນມີເຫດຜົນຕົວໃດບໍ່? ພໍບອກໄດ້ບໍ່ ນ້ອງເດີ? ແມ່ນ ຫຼືວ່າມີເຫດຜົນອັນໃດບໍ່ ຫຼືວ່າເຮົາເອົາເງິນນີ້ມາໃຫ້ຊາບໍ່ ແນວນັ້ນບໍ່? ແລ້ວກໍ ແຕ່ສຳລັບອ້າຍນີ້ເວົ້າຕົງໆເດີ ອ້າຍບໍ່ເຊື່ອ ອ້າຍບໍ່ເຊື່ອເຫດຜົນນ້ອງທີ່ວ່າບໍ່ມີເວລາ ບໍ່ມີເງິນເຕີມເນັດ ເງິນເຕີມເນັດອາດຈະແມ່ນຢູ່ ແຕ່ວ່າມັນບໍ່ເຖິງຂັ້ນນັ້ນນະ. ແມ່ນ. ໂດຍສະເພາະຊ່ວງນີ້ ຊ່ວງນີ້ຄືຊ່ວງເກັບກາເຟນະ ຊ່ວງເກັບກາເຟນີ້ຫາເງິນ 10 ພັນນີ້ ຕົວຢ່າງ ອ້າຍບໍ່ເຊື່ອ. ແມ່ນ. ຖ້າຊ່ວງບໍ່ມີງານ ບໍ່ມີງານ ບໍ່ມີບ່ອນຮັບຈອບຮັບຈ້າງນີ້ ອັນນີ້ອ້າຍເຊື່ອວ່າບໍ່ມີເງິນ ແຕ່ຊ່ວງນີ້ ຊ່ວງນີ້ນີ້ເດັກນ້ອຍມີເງິນ ໃຜກໍມີເງິນ ຄັນເວົ້າເລື່ອງດຸ ມັນມີເຫດຜົນອື່ນ. ແມ່ນ. ທີ່ນ້ອງເດີມບໍ່ຢາກບອກ ມີ ມີ ອ້າຍເຊື່ອວ່າມີ. ແມ່ນ. ມີ. ບໍ່ມີເງິນເຕີມບັດ ແຕ່ວ່າໄປເຮັດວຽກຄູ່ມື້ນະ ໄປຮັບຈ້າງນະ ໄປຮັບຈ້າງຄູ່ມື້ນະ. ມັນມີ ຖ້າເບົາເຈັບເບິ່ງ ຂະໜາດບໍ່ເຄີຍໄປຮັບຈ້າງ ຖ້າຮັບຈ້າງນີ້ເຕີມບັດລາຍເດືອນກໍຍັງໄດ້ ແຕ່ວ່າຄວາມຈິງ ບໍ່ມີຫຍັງ. ສູ້ບໍ່ ຫຼືຖອຍ? ໜຶ່ງ ສອງ ສາມ ນ້ອງເດີມເອີຍ ໜຶ່ງ ສອງ ສາມ. FC ກໍລຸ້ນເນາະ ເຂົາກໍຢາກເບິ່ງຫັ້ນນະ. ເຮັດຕົ້ນນະນີ້ ເພິ່ນວ່າຊິເຊົາ ແຕ່ວ່ານ້ຳຕາຊຶມ. ຊິຖ່າຍກໍໄດ້ ໃຫ້ຖ້ານ້ອງເດັ່ນມາແຕ່ວຽງແລ້ວຈັ່ງເຊົາເລີຍ ໃຫ້ນ້ອງເດັ່ນຖ່າຍຕໍ່. ຖ່າຍໂລດ. ເວົ້າແລ້ວນ້ຳຕາຊິໄຫຼແຫຼະພີ່ນ້ອງ ເວົ້າເລື່ອງຢູທູບນີ້ ເຈົ້າໄດ້ ແລ້ວເຈົ້າຊິ ແມ່ນ ເຈົ້າຊິຖິ້ມເຂົາບໍ່? ອີ່ຕົ້ນກັບຜູ້ໃຫຍ່ຜູ້ຢາກເບິ່ງຫັ້ນນະ ເຂົາຮັກເຂົາຫອມ. ເພິ່ນຄິດຮອດເນາະ. ຄັນເຮົາບໍ່ຖ່າຍ ສະແດງວ່າເຮົາບໍ່ຮັກ FC. ແມ່ນ. ເຮົາຮັກ ເຮົາເຮັດເພື່ອເງິນ ແບບເພື່ອເງິນກໍບໍ່ແມ່ນຫັ້ນນະ. ອັນນີ້ກໍເອີ້ນວ່າເຮັດໃຫ້ຮັກແລ້ວກໍຈາກໄປ. ແມ່ນ ເຮັດໃຫ້ຮັກແລ້ວກໍຈາກໄປ. ເຮັດໃຫ້ຮັກແລ້ວກໍຈາກໄປ. ຄັນເວົ້າເລື່ອງຊິປິດຊ່ອງ ແຕ່ວ່າຊິໄຫ້ ບໍ່ແມ່ນແຫຼະ ບໍ່ຢາກປິດແຫຼະຊັ້ນ. ຖ່າຍຄລິບກ່ອນ. ຮະ ວ່າ ໄມ່ໄງ ຖ່າຍຄລິບ. ຢ່າໄຫ້ເດີ ນ້ອງກໍຄືວ່າ ນ້ຳຕາໄຫຼ ເຊັດ ບໍ່ຕ້ອງທໍ້ ບໍ່ຕ້ອງຖອຍ. ມີອາການຕົກໃຈຄືກັນເດ້ເນາະ. ສູ້ໆໆ. ເວົ້າຕຸນເວົ້າເຈັບກໍບໍ່ຄາດຄິດວ່າຊິໄດ້ຄຳຕອບວ່ານ້ອງເລີ່ມຊິຖອຍຫັ້ນນະເນາະ. ອ້າຍເອງກໍຕົກ ຕົກໃຈ ຕົກໃຈຄືກັນ. ນ້ອງເດີມຈະເຊົາທຳຢູທູບ. ອັນນັ້ນຈະວ່ານ້ອງເດີມມີ ຊື່ປົກຄລິບໄດ້ບໍ່? ບໍ່ຕູນ ມັນມີຄວາມ ຈະເຊົາ ບໍ່ຖືກພາສາໄທ ຈະເລີກ ເລີ່ມຈະຢຸດ ຈະຢຸດທຳຢູທູບ ນະ. ຕາມແຕ່ເກົ່າວ່ານ້ອງເດີມລາວເປັນນັກສູ້ເນາະ ແຕ່ວ່າຊິມາຖອຍແບບບໍ່ແມ່ນນັກສູ້ນີ້ ມັນຮູ້ສຶກວ່າມັນ ເຮັດຄືຈັ່ງແຕ່ກີ້ແມ່ ສູ້ ສູ້ ກິນແຈ່ວ ຕຳແຈ່ວ ນັກສູ້ວ່າຊັ້ນຊະ ກິນເຂົ້າກັບນ້ຳຕາ. ດຽວນີ້ບໍ່ໄດ້ກິນເຂົ້າກັບນ້ຳຕານະ ຕາເບິ່ງ ເພາະວ່າແມ່ພິມບໍ່ໄດ້ຊ່ອຍ ບໍ່ຮູ້ວ່າໄປເລື່ອງ ຊ່ອຍຕະຫຼອດ. ແຮ່ງມີຄົນຊ່ອຍ ແຮ່ງແບບ ແຮ່ງດີເນາະ ເຮົາກໍຊິບໍ່ທໍ້ນະ. ຄືໃຊ່ວ່າແນວນີ້ນະ ແຕ່ກີ້ກວ່ານີ້ ນ້ອງເຊົາກວ່ານີ້ ນ້ອງໄຫ້ ນ້ອງກິນເຂົ້າແລ້ວກະນ້ຳຕາໄຫຼ ມັນອາບແກ້ມເພິ່ນນະ ອາບແກ້ມເນາະ ແລ້ວວ່າອີ່ມໂຕແລ້ວ. ບັດດຽວນີ້ນີ້ ໜ້ອຍໜຶ່ງກໍວ່າຊິທໍ້ ໜ້ອຍໜຶ່ງກໍວ່າຊິຖອຍ ມັນກໍຊິວ່າຈັ່ງໃດເນາະ. ແລ້ວກະຄັນນ້ອງຊິຖອຍສ່ຳນີ້ນີ້ ອ້າຍເວົ້າແຮງ ແຕ່ມັນກະຕົງໆເດ້ ບໍ່ຕ້ອງຈົ່ມອີກວ່າບໍ່ມີເງິນຊື້ອັນນີ້ຊື້ອັນນັ້ນ ແນວນັ້ນເດ້. ຄັນສົມມຸດວ່ານ້ອງວ່ານ້ອງເຊົາແລ້ວ ບາງເທື່ອວ່າເຫດຜົນອາດຈະ ຂ້ອຍພໍແລ້ວສ່ຳນີ້ ມັນມີແລ້ວນະ ພາສາງ່າຍໆ ມັນຕ້ອງມີເບື້ອງເລິກເບື້ອງຫຼັງນະ ນ້ອງຢາກເຊົານະ. ມັນມີ. ບໍ່ມີ. ບໍ່ ຄັນນ້ອງວ່າຢາກເຊົາອີ່ຫຼີ ມັນກໍບໍ່ເຊົາ ອັນນີ້ເວົ້າແລ້ວເຊົາ. ມັນຕ້ອງມີ ເຊົາ ແຕ່ວ່າເຊົາ ຄິດໃນໃຈ. ບໍ່ມີຫຍັງ. ມັນບໍ່ຄືເດີມຄົນເດີມແລ້ວເນາະ. ແມ່ນ ຄົນໃໝ່ລະ ເດີມຄົນທີ່ອ້າຍຮູ້ຈັກໃນເດີມຄືຕອນເຮັດເຮືອນໃໝ່ໆນີ້. ແມ່ນໆ ໂອ້ ລ່າເລີງ. ຕອນເຮັດເຮືອນໃໝ່ໆນີ້ ປ້າດ ຕອນເຮືອນບໍ່ທັນແລ້ວເນາະ. ເອີ ເຮືອນບໍ່ທັນແລ້ວ ລ່າເລີງ. ເດີມຕົວນີ້ ເດີມມັນ ເດີມຕົວນີ້ ແຕ່ເດີມຕົວນີ້ ນອນກາດແຮງເດ້ເນາະ. ພໍ່ເຖົ້າ ແມ່ນ ມາໃຫ້ເບິ່ງເບິດເລີຍ. ປິດ ປິດ ຢ້ຽມ ໃຊ່ລະ. ເວົ້າຮອດໃສແລ້ວເມື່ອກີ້ນີ້? ກັບພໍ່ເຖົ້າ. ພໍ່ເຖົ້າເພິ່ນກວນ ເຖົ້າມາກວນ ເພິ່ນກໍເລີຍໃຫ້ເພິ່ນໜີ ເພາະວ່າ ເມົາ ລຸງບໍ່? ຖືກລຸງບໍ່ຕູນ. ແມ່ນ ຖືກລຸງນີ້ແຫຼະ ກໍເລີຍເວົ້າ ເພາະວ່າເພິ່ນມັກເມົາ ມັກຄົນຂີ້ເຫຼົ້າ ເວົ້າ ຄັນເວົ້າມ່ວນໆນີ້ ພວກນີ້ບໍ່ຟັງ. ແມ່ນ ພວກຂີ້ເຫຼົ້ານະ ເຮົາຕ້ອງເວົ້າແຂງໆໂລດ ແຮງໆໂລດ ເພິ່ນໜີບາດນີ້ ມາຂໍເງິນຊື້ເຫຼົ້າ ມັນແຕ່ຈັ່ງຊັ້ນແຫຼະ. ໂອເຄ ມີແຕ່ວ່າຊິເອົາເງິນໃຫ້ນ້ອງເດີມ ເງິນຄ່າຢູທູບ ເງິນຄ່າຢູທູບບໍ່? ແນ່ ບ່າວເຈັບຍັງບໍ່ບອກຊ້ຳ ເທົ່າໃດ ໄດ້ເທົ່າໃດ? ດຽວພາບກ່ອນ ຈັກໜ້ອຍຈຶ່ງເວົ້າ ບັດເຫັນເງິນ ບັດເຫັນເງິນບໍ່? ແຕ່ວ່າຊິເອົາເງິນໃຫ້ ໂອເຄ ມີແຕ່ວ່າຊິຢຸດຄລິບກ່ອນ ແລ້ວກໍເອົາເງິນກ່ອນ ພີ່ນ້ອງນະ ໂອເຄ ບາດນີ້ ບ່າວເຈັບຄິດວ່າປະເງິນນຳບ່າວເຈັບ ລືມ ບ່າວຕູນກໍວ່ານຳເຮົາ ບັດເບິ່ງໄປເບິ່ງມາບໍ່ເຫັນ ຈັ່ງໃດບ່າວຕູນ ໃຫ້ເລີຍບໍ່? ເງິນນ້ອງເພິ່ນເນາະ ໃຫ້ເລີຍ ທີ່ນ້ອງວ່າເມື່ອຍເດີ ແມ່ນ ມັນກໍສົມວ່າເມື່ອຍຫັ້ນແຫຼະ. ເງິນຂອງນ້ອງເທົ່າໃດທີ່ບ່າວເຈັບນັ້ນ ບ່າວເຈັບຝາກນຳບ່າວຕູນເມຍກີ້ນີ້ ນັບໃຫ້ເລີຍ ນີ້ ນີ້ ເງິນຢູທູບ ເບິ່ງ ແຕ່ວ່າ ດີໃຈບໍ່? ບໍ່ດີໃຈເລີຍ ຊິເສົ້າເລີຍ ດີໃຈ ດີໃຈບໍ່? ໂດຍ ເບິ່ງເດີ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 1,035,000 ເງິນເດືອນຢູທູບນ້ອງເດີມ ເດືອນ 11 ແມ່ນບໍ່? ເດືອນ 11 ແມ່ນບໍ່? ເດືອນ 10 ເດືອນ 10 ເດືອນ 11 ຍັງ ເດືອນ 11 ຍັງ ເພາະວ່າເດືອນ 11 ນີ້ມັນໄປຮັບຢູ່ວັນທີ 21 ຫາ 25 26 ເອົາ ເດືອນ 12 ເນາະ ເອົາມອບໃຫ້ບ່າວຕູນ ເອົາ ນ້ອງເດີມ ໃຊ່ ນີ້ແຫຼະຄືເງິນເຫື່ອແຮງຂອງເຈົ້າໂດຍຕົງເລີຍ ເຂົາເອີ້ນ ແມ່ນ ເງິນຈາກອາກາດ ແມ່ນ ເງິນທີ່ເຫື່ອແຮງຂອງເຈົ້າໂດຍຕົງເລີຍ ແລ້ວກະເງິນທີ່ພໍ່ແມ່ພີ່ນ້ອງເພິ່ນສະໜັບສະໜູນ ແມ່ນ ເພິ່ນເບິ່ງໃຫ້ ອາດຈະແມ່ນຢູ່ເຮົາເຮັດອາດຈະບໍ່ມີສາລະ ແຕ່ເພິ່ນຮູ້ວ່າເຮົາເຮັດແບບນີ້ນະ ເພິ່ນກະ ອີ່ຕົນ ອີ່ຕົນເພິ່ນເບິ່ງ ເຮົາກໍບໍ່ໄດ້ເດືອນນີ້ ເທົ່າໆກັນ ເພາະວ່ານ້ອງເດີມນີ້ວິວບໍ່ດີ ແຕ່ວ່າໝູ່ເບິ່ງໂຄສະນານະ ແມ່ນ ໂຄສະນາ ຕົວຢ່າງວ່າເຮົານີ້ວິວສ່ຳກັນກັບນ້ອງເດີມ ເຮົາບໍ່ກິນນ້ອງເດີມເລີຍ ແມ່ນ ເພາະວ່າເຮົານີ້ບາງທີເຂົາອັນນັ້ນຖິ້ມ ເຂົາຂ້າມໂຄສະນາ ແຕ່ວ່ານ້ອງເດີມນີ້ເຂົາເບິ່ງ ບາດຄົນເບິ່ງນ້ອຍ ແຕ່ວ່າໂຄສະນາມັນເຂົ້າດີນະ ແບບນັ້ນ ເຮົາບໍ່ເຂົ້າໃຈຢູທູບຄືກັນ ປະມານນັ້ນ. ເອົ້າ ມີແຕ່ວ່າໃຫ້ນ້ອງຂອບອົກຂອບໃຈ ຂອບບຸນຂອບຄຸນ ຮະ ນ້ອງຈົ່ງພູມໃຈເດ້ ນ້ອງຫາດ້ວຍຕົວເອງເດ້ຫັ້ນ ແມ່ນ ໂດຍ ຈົ່ງພູມໃຈເດ້ ເຮັດເລີຍ ເຮັດຕໍ່ໄປ ແບບຫາດ້ວຍຕົວເອງເດ້ ແມ່ນ ບໍ່ໄດ້ແບ່ງປັນກັບຜູ້ໃດ. ຕົວຢ່າງຄືນ້ອງເຮັດອັນນີ້ ສວນ ບໍ່ແມ່ນວ່າບໍ່ດີເດີ ສວນເດີ ມັນກໍດີຄືກັນ ເອົາຕົວຢ່າງຊື່ໆ ສົມມຸດນ້ອງໄປເຮັດສວນຊະ ນ້ອງໄດ້ລ້ານໜຶ່ງ ນ້ອງກໍໄດ້ແບ່ງອີກຈັກຄົນໄປເຮັດສວນ ແລ້ວໄດ້ລ້ານໜຶ່ງ ແລ້ວກໍແບ່ງກັນນະ. ເອົາຈັ່ງຊີ້ ຕົວຢ່າງທີ່ເຮົາໄດ້ເຈີສວນນ້ອງເດີມ ສວນທີ່ລາວເຮັດ ແມ່ນ ຄືສວນມັນຫັ້ນນະ ຕົວຢ່າງຄືສວນມັນ ໄອ້ຕຽງໄປຊື້ຂອງກິນເປັນລ້ານ ເຮົາຊື້ເຄື່ອງດື່ມກໍຫຼາຍແສນ ແລ້ວກໍຈ້າງຄົນມາເສຍຫຍ້າອີກ ຢາງລົດໄອ້ຕຽງພັງອີກຢູ່ຫັ້ນ ແລ້ວກໍເສຍເວລານ້ອງອີກເຮັດຫັ້ນນະ ແລ້ວກໍເອົາອີຫຍັງຕໍ່ອີຫຍັງມາເຮັດລ້ອມຮົ້ວທຸກສິ່ງທຸກຢ່າງນະ ບັດໄດ້ມາກໍຄື 300,000 ກີບ ປີໜຶ່ງ ປີ ໄດ້ 300,000 ກີບ ຖ້າທຽບໃສ່ນີ້ ອັນນີ້ເດືອນໜຶ່ງລ້ານ ລ້ານປາຍແລ້ວ ປະມານນັ້ນ. ແຕ່ຄັນແມ່ນນ້ອງຖ່າຍລົງທຸກມື້ ທຸກມື້ ທຸກມື້ ອາດຈະຫຼາຍກວ່ານັ້ນອີກເນາະ. ແມ່ນ ແຮງຄັນລົງສາມຄລິບ ສີ່ຫ້າຄລິບ ວິວເດືອນກ່ອນກໍໂອເຄຢູ່ ແຕ່ວ່າເດືອນນີ້ນີ້ຫຼັກຮ້ອຍ ມັນຊິບໍ່ໄດ້ເລີຍ ທີ່ລາວຖ່າຍ. ໂອເຄ ແຕ່ວ່າຈັ່ງຊັ້ນແຫຼະນ້ອງເດີມ ຂອບໃຈພໍ່ແມ່ພີ່ນ້ອງ ເພິ່ນສະໜັບສະໜູນ ຜູ້ສະໜັບສະໜູນ ເບິ່ງຄລິບ ໄດ້ເງິນຈຳນວນນີ້ ຂອບອົກຂອບໃຈເພິ່ນ. ກະຂອບອົກຂອບໃຈ ຂອບບຸນຂອບຄຸນທັງຜູ້ໃຫຍ່ໃຈບຸນທຸກໆທ່ານ ແລະ FC ທຸກໆທ່ານເດີ ທີ່ຮັກແພງເອັນດູຄລິບນ້ອງເດີມຕອນນັ້ນແຕ່ຕົ້ນຈົນຈົບ ແລະ ບໍ່ຂ້າມໂຄສະນາ. ກໍຂໍໃຫ້ສຸຂະພາບແຂງແຮງ ແຂງແຮງ ຢ່າເຈັບຢ່າຈົນເດີ ໃຫ້ລ່ຳໆລວຍໆ ເຮັດວຽກການງານອັນໃດກໍຂໍໃຫ້ລາບລື່ນ ໃຫ້ປະສົບຜົນຄວາມສຳເລັດເດີ. ປາດຖະໜາສິ່ງໃດໄດ້ສິ່ງນັ້ນດັ່ງສົມປາດຖະໜາເດີ ສາທຸ. ແລ້ວກໍຂໍຂອບອົກຂອບໃຈທາງທີມງານເບິດທຸກຄົນທີ່ສະໜັບສະໜູນຊັບພອດຊ່ອງຢູທູບ ບ່າວເດັ່ນ Channel ທີ່ເຮັດໃຫ້ FC ຕິດຕາມໃນຕອນນັ້ນ. ຈົນເຖິງວັນນີ້ ກໍຂໍໃຫ້ສຸຂະພາບແຂງແຮງເບິດສຸຂູສຸຄົນເດີ ເຮັດຊ່ອງຢູທູບກໍຂໍໃຫ້ເຮັງໃຫ້ປັງເບິດທີມງານທຸກຄົນເດີ ສາທຸ. ສຽງນ້ອງ. ເອົາອີກບາດໜຶ່ງ ຈະເຊົາຫຼືຈະຕໍ່? ຕໍ່ບໍ່? ຈະເຊົາຫຼືຈະຕໍ່? ບໍ່ ຈະເຊົາຫຼືຈະສູ້? ບໍ່ ນ້ອງ ຖາມນ້ອງ ນ້ອງເດັ່ນນີ້ເຮົາບໍ່ຖາມແລ້ວ ນ້ອງເດັ່ນລາວຊິ ແຕ່ວ່ານ້ອງເຮົາຊິຖາມ. ຖາມແຕ່ນ້ອງເດັ່ນ ຈະເຊົາຫຼືຈະສູ້? ຈະ ສູ້. ແນວໃດ? ເຊົາຫຼືຈະສູ້? ຢ່າເວົ້າ ຈະສູ້ ຈະຖ້າໃຫ້ນ້ອງເດັ່ນມາຮອດເຮືອນ. ໂອເຄ ຈະສູ້. ແລ້ວຈຶ່ງເຊົາ. ມື້ແລງມີຄລິບໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງບໍ່? ມີຫຼືບໍ່? ຖ້າມີ ຖ້າເຂົາເຈົ້າບໍ່ເປີດເພງ. ຖ່າຍເລີຍ ຕອນເພິ່ນເປີດເພງເຮົາບໍ່ຖ່າຍ. ໂດຍ ຖ້າເຂົາບໍ່ເປີດຊິຖ່າຍ. ຖ່າຍ ຫຼັງຈາກຜູ້ອ້າຍນີ້ກໍ ຜູ້ອ້າຍນັ່ງຢູ່ນີ້ກໍຖ່າຍໄດ້ ຜູ້ອ້າຍມາຢ້ຽມມາຢາມ. ຫຼັງຈາກທີ່ວ່າຈົບຄລິບ ນ້ອງກໍເປີດຄລິບຖ່າຍເລີຍ. ໂອເຄ ເອົາ ຊັ້ນແຫຼະ ນ້ອງເດີມ ສູ້ຕໍ່ ສູ້ຕໍ່ ຝາກສະໜັບສະໜູນນ້ອງເດີມ. ເກືອບເນາະ ເກືອບ ເກືອບ. ຝາກສະໜັບສະໜູນນ້ອງເດີມ. ໄດ້ ໄດ້. ກໍຢ່າລືມສະໜັບສະໜູນທີມງານ. ເຈົ້າ ເຈົ້າ. ຈັ່ງຊັ້ນແຫຼະ. ໂອເຄ ພໍ່ພີ່ນ້ອງ ບໍ່ຕ້ອງຖອຍດອກ. ສະແດງວ່ານ້ອງເດີມສູ້ຕໍ່ ພີ່ນ້ອງເນາະ. ໂອເຄ ບ່າວເຈັບກໍຊິຈົບຄລິບກ່ອນເນາະ. ຈັ່ງໃດກໍຂອບບຸນຂອບຄຸນຜູ້ໃຫຍ່ໃຈບຸນທຸກທ່ານ ຫຼືວ່າ FC ທຸກທ່ານເນາະ ທີ່ເຂົ້າມາເບິ່ງມາຊົມຄລິບຂອງບ່າວເຈັບຕັ້ງແຕ່ຕົ້ນຈົນຈົບ ແລະກະບໍ່ຂ້າມໂຄສະນາເນາະ. ຈັ່ງໃດກໍຂໍໃຫ້ພໍ່ພີ່ນ້ອງ ຫຼືວ່າ FC ຜູ້ໃຫຍ່ໃຈບຸນທຸກທ່ານເນາະ ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ຂໍອາຍຸໝັ້ນຂວັນຍືນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຢ່າເຈັບຢ່າຈົນ ແລະກະໃຫ້ລ່ຳໆລວຍໆ ຍິ່ງໆຂຶ້ນໄປ. ສາທຸ. ໂອເຄ ຮັກແພງເບິດສູ່ຄູ່ສູ່ຄົນ ພໍ້ໆກັນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ. ໄປກ່ອນພີ່ນ້ອງ.